ໃນຕອນເຊົ້າວັນທີ 24 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມທາບທາມເນື້ອໃນ ແລະ ບຸກຄະລາກອນລົງສະໝັກຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊ ສະໄໝທີ 8 ຮອບທີ 1 ແລະ ຮອບທີ 2 ເປັນປະທານໂດຍທ່ານ ສີສົມພອນ ອິນທະວົງ ຮອງປະທານສະຫະພັນກຳມະບານແຂວງ, ເປັນກຽດເຂົ້າຮ່ວມຂອງທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາຄະນະບໍລິຫານງານພັກເມືອງປາກກະດິງ, ມີຄະນະບໍລິຫານງານສະຫະພັນກຳມະບານເມືອງ ພ້ອມດ້ວຍປະທານ ແລະ ຄະນະຮາກຖານກຳມະບານ 27 ຮາກຖານພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນກອງປະຊຸມ, ປະທານກໍໄດ້ໃຫ້ກຽດໂອ້ລົມສຶກສາອົບຮົມການເມືອງແນວຄິດຕໍ່ບັນດາຜູ້ແທນກອງປະຊຸມ ເພື່ອເຮັດໃຫ້ການທາບທາມໃນຄັ້ງນີ້ຖືກຕ້ອງຕາມລະບຽບຫຼັກການ ແລະ ເປັນໄປຕາມລະບົບການເມືອງໃນໄລຍະໃໝ່, ແນໃສ່ເລືອກໃຫ້ໄດ້ຜູ້ທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ເປັນຕົວແທນຂອງຊົນຊັ້ນກຳມະກອນ, ຊາວພວກແຮງງານ. ທີ່ສຳຄັນຕ້ອງຮັບປະກັນໃຫ້ໄດ້ສາມຮຸ່ນ, ພ້ອມທັງມີເຜົ່າຊົນ ເພື່ອກະຈາຍໃຫ້ການນຳພາຊີ້ນຳທົ່ວເຖິງ. ພ້ອມດຽວກັນນີ້, ບັນດາທ່ານທີ່ຖືກມອບໝາຍກໍໄດ້ຂຶ້ນຜ່ານຮ່າງບົດລາຍງານການເມືອງ ພ້ອມຜ່ານຮ່າງບົດສະຫຼຸບແຜນພັດທະນາວຽກງານກຳມະບານ 5 ປີ 2020-2024 ແລະ ທິດທາງແຜນການ 5 ປີຕໍ່ໜ້າ ເພື່ອໃຫ້ບັນດາທ່ານຜູ້ແທນກອງປະຊຸມໄດ້ປະກອບຄຳຄິດຄຳເຫັນ, ປັບປຸງໃສ່ເນື້ອໃນກອງປະຊຸມໃຫ້ຄົບຖ້ວນ ແລະ ສົມບູນ, ແທດເໝາະກັບການຈັດຕັ້ງປະຕິບັດວຽກງານຕົວຈິງ ແລະ ວາງທິດທາງແຜນການໃນຕໍ່ໜ້າ. ຫຼັງຈາກນັ້ນ, ທ່ານນາງ ບຸນທະວີ ສີສະຫວັດ ຕາງໜ້າໃຫ້ຄະນະຮັບຜິດຊອບບຸກຄະລາກອນ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຄະນະບໍລິຫານງານສະຫະພັນກຳມະບານແຂວງ, ພ້ອມທັງໄດ້ດຳເນີນການປ່ອນບັດຄັດເລືອກບຸກຄະລາກອນເຂົ້າເປັນຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊສະໄໝທີ 8 ຕາມລະບຽບການ. ຮອບທີ 1 ມີລາຍຊື່ລົງສະໝັກທັງໝົດ 54 ທ່ານ, ຄັດອອກ 10 ທ່ານ. ຮອບທີ 2 ມີລາຍຊື່ຜູ້ສະໝັກ 44 ທ່ານ, ຄັດອອກເກົ້າທ່ານ, ຮັກສາໄວ້ 35 ທ່ານ.